ຂະນະນີ້ກຳລັງມຸ່ງໜ້າໄປສູ່ຖ້ຳຂອງທ່ານສຸພານຸວົງເນາະ ເຊິ່ງຫ່າງໄກອອກຈາກຖ້ຳຂອງທ່ານນູຮະ ພູມສະຫວັນມານີ້ກໍປະມານ 300-400 ແມັດ ປະມານ 300-400 ແມັດ. ອັນນີ້ເປັນການຄຳນວນທີ່ກະໆເກນໆຊື່ໆເນາະ ທີ່ຈິງແທ້ກໍຊິເທົ່າໃດກໍບໍ່ຊັດເຈນ ປະມານນີ້ແຫຼະ ປະມານ 300-400 ແມັດ. ເບິ່ງໜ້າພູໜ້າຜາ ໂອ້ຍ ໄປຂຶ້ນຄັນໄດອັນນັ້ນພຸ້ນຊິນອນຍາກ. ນີ້ຄືເນີນໜ້າຜາອັນສູງຊັນ ເຊິ່ງເປັນຜາທີ່ໄດ້ຮັບຄວາມປອດໄພທີ່ສຸດສຳລັບການລີ້ຊ່ອນເນາະ ຫຼົບຫຼີກອາວຸດນານາປະການຈາກທາງ ບໍ່ວ່າທາງບົກ ທາງດິນ ທາງເທິງ ທາງຟ້າເນາະ. ມາຮອດແລ້ວ ສູນ ຫຼືວ່າຖ້ຳ ເຊິ່ງເປັນອະນຸສອນສະຖານທີ່ ອະນຸສອນສະຖານຂອງທ່ານປະທານສຸພານຸວົງນະ. ໄປ ນຳກັນເຂົ້າໄປສູ່ຂ້າງໃນໄດ້ເລີຍ. ພູຜາອັນສູງຊັນ ເຊິ່ງບໍລິເວນຖ້ຳແຕ່ລະຖ້ຳທີ່ຜ່ານໆມານີ້ ແມ່ນວ່າເປັນສະຖານທີ່ ເປັນບໍລິເວນທີ່ປອດໄພທີ່ສຸດ ເຊິ່ງເພິ່ນ ບັນດາພວກທ່ານທັງເຈັດຂອງເພິ່ນໄດ້ເລືອກໄດ້ເຟ້ນເອົາເປັນຈຸດປອດໄພ. ແລ້ວທ່ານສຸພານຸວົງນີ້ລະແມ່ນເປັນເຊື້ອເຈົ້າ ເກີດຢູ່ທີ່ຫຼວງພະບາງໃນປີ ເຈົ້າ 1909. ເຈົ້າ. ແລ້ວເພິ່ນເປັນລູກຊາຍຂອງມະຫາອຸປະລາດບຸນຄົງ ແລະກໍໝ່ອມຄຳອ້ວນ ຢູ່ທີ່ຫຼວງພະບາງ. ເຈົ້າ. ແລ້ວເພິ່ນຮຽນຈົບວິສະວະກອນພົນລະເຮືອນ ກໍຄືເອັນຈິເນຍ. ແມ່ນ. ຫຼັງຈາກນັ້ນລະເພິ່ນກໍມາເຄື່ອນໄຫວການປະຕິວັດ ແລ້ວເພິ່ນຢູ່ໃນຖ້ຳນີ້ ໃນຊ່ວງດຽວກັນກັບທ່ານຜູ້ນຳຜູ້ອື່ນ. ເຈົ້າ. ແລ້ວຫຼັງຈາກປີ 73 ເພິ່ນກໍອອກມາຕັ້ງເຮືອນຢູ່ນອກ ແລ້ວເຮືອນນີ້ເພິ່ນອອກແບບເອງ ເປັນສະໄຕຝຣັ່ງ. ເປັນສະໄຕ ຫຼັງນີ້ປູກມາແຕ່ເພິ່ນອອກແບບມາ ແຕ່ເພິ່ນສ້າງເອງແມ່ນບໍ່ ໃນຄາວນັ້ນ? ເຈົ້າ ແມ່ນແຫຼະ. ເຈົ້າ. ປີ 1973. ເຈົ້າ. ແລ້ວທາງໜ້າເຮືອນນີ້ແມ່ນຂຸມໝາກບົມ ຖືກຖິ້ມໃນວັນທີດຽວ ວັນທີເດືອນປີດຽວກັບຢູ່ ໂອ້ ເປັນສະລ້ຽງປາຢູ່ດຽວນີ້ນີ້ໄດ໋. ເຈົ້າ. ແລ້ວເພິ່ນ ຫຼັງຈາກເພິ່ນສ້າງເຮືອນແລ້ວ ເພິ່ນກໍອອກແບບຂຸມໝາກບົມຫັ້ນເປັນອ່າງນ້ຳ ແລ້ວເຮັດເປັນຮູບຫົວໃຈ. ອໍ. ຊຶ່ງມີຄວາມໝາຍໃນຄວາມເຈັບແຄ້ນແໜ້ນໃຈຂອງປະຊາຊົນລາວທີ່ສັດຕູມາຖິ້ມລະເບີດໃສ່ປະເທດລາວ ກໍຄືມາຫົວໃຈຂອງຄົນລາວ. ເຈົ້າ. ແຕ່ຄວາມຈິງເຂົາມາຖິ້ມລະເບີດກໍບໍ່ໄດ້ມີຈຸດປະສົງມຸ່ງໝາຍວ່າຈະຮູ້ວ່າໃຜຢູ່ໃນຖ້ຳແຫ່ງນີ້ ບໍ່ມີຄວາມມຸ່ງໝາຍ. ເຂົາກໍຖິ້ມຊາວ ຖິ້ມຊາວໄປຊື່ໆເນາະ ຖິ້ມໄປຍິງໄປຊື່ໆ. ອີກເທື່ອໜຶ່ງ ທ່ານສຸພານຸວົງນີ້ກໍຄືເປັນນ້ອງຊາຍຂອງທ່ານສຸວັນນະພູມາເນາະ. ເປັນນ້ອງຊາຍຂອງທ່ານສຸວັນນະພູມາ ຊຶ່ງເປັນເກີດຢູ່ ເປັນເຊື້ອສາຍລາຍລອງຂອງຄົນຫຼວງພະບາງເນາະ. ເຮັດຫັ້ນລະແມ່ນທຸກໆປີລະພວກເຮົາຈະມີການປາຖະກະຖາວັນຄ້າຍວັນເກີດເພິ່ນຢູ່ນີ້. ອໍ ອໍ. ກໍປ່ອຍເປັນວັນອະນຸລັກສະໜາມສັດປ່າ. ເຈົ້າ. ເພິ່ນກໍເລີຍເອົາປາມາປ່ອຍຊັ້ນນີ້ໃຫ້ແຂກເບິ່ງ. ນີ້ເຫັນບໍ່ທ່ານຜູ້ຊົມ ຂຸມລະເບີດຂຸມທີສອງ ຊຶ່ງຖືກຖິ້ມລົງມາໃນມື້ດຽວກັນ ວັນທີດຽວກັນກັບລູກທີ່ມັນຕົກຢູ່ທາງໃກ້ໆໜ້າທາງເຂົ້າຖ້ຳຂອງທ່ານ ນູຮັກ ພູມສະຫວັນ. ນີ້ກໍເປັນຂຸມໜຶ່ງ ແລ້ວເພິ່ນກໍເລີຍອອກແບບໃຫ້ ຫຼັງຈາກເປັນຂຸມລະເບີດແລ້ວ ເພິ່ນອອກແບບໃຫ້ວ່າສ້າງເປັນອ່າງນ້ຳລ້ຽງປາ ແລ້ວກະຂອບເຂດຂອງປາກອ່າງນີ້ກໍເປັນຮູບຫົວໃຈເນາະ ກໍໄດ້ເປັນຮູບຫົວໃຈ ດັ່ງທີ່ທ່ານກາຍເພິ່ນໄດ້ແນະນຳ ຫຼືວ່າສະເໜີໃຫ້ຮູ້ຈັກເມື່ອກີ້ນີ້ ມັນໝາຍເຖິງຄວາມຝັງເລິກຢູ່ໃນໃຈ. ໄປເຂົ້າໃນ ໄປເຂົ້າມາ ເຂົ້າໃນ. ມັນເປັນການຝັງເລິກຢູ່ໃນໃຈແຫ່ງຄວາມເຈັບແຄ້ນແໜ້ນໃຈເນາະ ໃຫ້ມັນມີຄວາມໝາຍ. ແຕ່ລະຖ້ຳນີ້ສັງເກດມາໄດ້ວ່າຈະມີພືດພັນ ຕົ້ນດອກໄມ້ ຫຼືວ່າຕົ້ນໄມ້ປະເພດນີ້ເນາະ ກໍມີຄວາມໝາຍ ຊຶ່ງຂ້າພະເຈົ້າໄດ້ເວົ້າໄປແລ້ວຫັ້ນລະ ສີແດງ ສີເລືອດ ໝາຍເຖິງເລືອດເນື້ອເຊື້ອໄຂຂອງບັນພະບຸລຸດ ເລືອດເນື້ອເຊື້ອໄຂຂອງຜູ້ຕໍ່ສູ້ນັກປະຕິວັດທັງຫຼາຍເນາະ ສະແດງເຖິງ ເອົາຕົ້ນໝາກພຸກແຕ່ຫຼວງພະບາງມາປູກໃນຊ່ວງທີ່ວ່າເພິ່ນຢູ່ ຫຼັງຈາກເພິ່ນອອກມາຕັ້ງເຮືອນຢູ່ນອກແລ້ວ ເພິ່ນເອົາຕົ້ນໝາກພຸກນີ້ມາແຕ່ຫຼວງພະບາງ. ແຕ່ພຸ້ນໄດ໋ນີ້ ຕົ້ນມາຕັ້ງແຕ່ສະໄໝນັ້ນເລີຍ ຕົ້ນນີ້ນະ. ເປັນສາຍພັນແຕ່ຫຼວງພະບາງ. ບໍ່ໄດ້ປູກໃໝ່ ແມ່ນລະ. ເປີດມາກັນເລີຍ. ຮະ ໄທວຽງຫວາ? ຢູ່ວຽງຈັນ. ກໍໝາກກ້ຽງໃຫຍ່ ໝາກກ້ຽງໃຫຍ່ ໝາກກ້ຽງ ກ້ຽງໃຫຍ່ ສົ້ມໂອ. ສົ້ມໂອ ສົ້ມໂອແມ່ນໄທພາເອີ້ນ. ເປັນລົດຈິບ ເນຍເຮົາເຫັນຢູ່ ຊິແມ່ນລົດຄັນນັ້ນ ເພິ່ນໄປໆມາໆ ເພິ່ນມາ ຊິມາມ້ຽນນີ້ນະ. ແຕ່ລະທ່ານນັ້ນຈະມີລົດປະຈຳຕຳແໜ່ງ. ລົດປະຈຳ ໂອ້ ອັນນີ້ເປັນກະຣາລົດຂອງເພິ່ນ ມັນມີລົດ ມັນມີທາງເຂົ້າແບບນີ້ ເປັນກະຣາບ່ອນມ້ຽນລົດເນາະ. ເພິ່ນມີລົດຈິບຄັນໜຶ່ງໃຊ້ງານ ສົ້ມໂອທີ່ເພິ່ນປູກດ້ວຍສີມື ນ້ຳໄມ້ລາຍມືຂອງເພິ່ນເອງ ແຕ່ສະໄໝນັ້ນ ສະໄໝເພິ່ນຍັງມີຊີວິດຢູ່ ພັກພິງຢູ່ທີ່ນີ້ເນາະ. ອັນນີ້ເຮືອນຊານບ້ານຊ່ອງ ເຂົາອອກແບບເປັນໄປແບບຝຣັ່ງ ຊຶ່ງເພິ່ນໄປມີປະສົບປະການຮຽນຮູ້ມາທາງດ້ານອິນຈິເນຍ ຫຼືວ່າທາງດ້ານວິສະວະກອນ ເພິ່ນກໍນຳມາປຸກເປັນອາຄານບ້ານຊ່ອງພັກເຊົາຂອງເພິ່ນ ຫຼັງຈາກສິ້ນສຸດສົງຄາມແລ້ວລະ ຫຼັງຈາກປະຕິບັດໜ້າທີ່ສຳເລັດໄປແລ້ວເນາະ. ແຕ່ກີ້ກໍມີແຕ່ຫຼົບແຕ່ຊ່ອນຢູ່ໃນຖ້ຳພຸ້ນແຫຼະ. ກຳລັງຍ່າງເຂົ້າໄປສູ່ປາກຖ້ຳ ເປັນເຮືອນຄົວຂອງເຄຫະສະຖານຫຼັງໃໝ່ທີ່ເພິ່ນປຸກ ຕອນເພິ່ນພຳນັກຢູ່ເນາະ ຕອນເພິ່ນພັກຢູ່. ໃກ້ແລ້ວ ໃກ້ແລ້ວ ຂ້ອຍຊິເຂົ້າສູ່ປາກຖ້ຳແລ້ວ. ອັນນີ້ກໍຄືໜ້າຜາອັນສູງຊັນ ຊຶ່ງປົກຄຸມໜ້າຖ້ຳ ຮູຖ້ຳ ຫ້ອມຖ້ຳເນາະ. ເພິ່ນຊື່ທ່ານອະລິຍະທຳມະສິນ ສຸພານຸວົງ ແລະແມ່ນເພິ່ນເປັນຄົນຮຽນເກັ່ງ ເພິ່ນຈົບປະລິນຍາເອກມາແຕ່ຣັດເຊຍ. ຫຼັງຈາກຈົບປະລິນຍາເອກແລ້ວ ພໍ່ເພິ່ນກໍເອີ້ນກັບມາເມືອງວຽງໄຊ ກໍລົງຮາກຖານຢູ່ນຳປະຊາຊົນບ້ານຊຽງຊື່. ເຈົ້າ. ແຕ່ວ່າໃນຊ່ວງທີ່ເພິ່ນລົງຮາກຖານຫັ້ນ ເພິ່ນກໍຖືກສັດຕູ ກໍຄືສາຍລັບລອບຄາດຕະກຳ. ໂອ້ ໂອ້ ລູກຊາຍກົກເພິ່ນເນາະ. ແມ່ນ ລູກຊາຍກົກ. ລູກຊາຍກົກເພິ່ນເປັນຜູ້ເສຍຊີວິດກ່ອນເພິ່ນຢູ່ທີ່ນີ້ເອງ ຢູ່ປາກຖ້ຳ ຢູ່ເສຍຊີວິດ ເຂົາລອບຍິງ ລອບສັງຫານຢູ່ໃສເກາະ? ລອບສັງຫານຢູ່ບ້ານຊຽງຊື່ແລ້ວ. ອໍ. ແລ້ວອັດຖິເພິ່ນເອົາມາໃສ່ຕາມຫຼັງ ມາຢູ່ ບ້ານຊຽງຊື່ນີ້ກໍຄືຢູ່ໃນແຂວງຫົວພັນເຮົານີ້ເອງບໍ? ເຈົ້າ ແມ່ນແຫຼະ ຫ່າງຈາກນີ້ 4 ກິໂລແມັດ. ເຈົ້າ ເວລານີ້ອັດຖິ ຫຼືວ່າກະດູກຂອງເພິ່ນກໍບັນຈຸຢູ່ໃນນີ້ບໍນີ້? ເຈົ້າ ແມ່ນແຫຼະ. ອໍ ລູກຊາຍກົກຂອງທ່ານປະທານສຸພານຸວົງຂອງພວກເຮົາ ພີ່ນ້ອງ. ເຈົ້າ ເພິ່ນກໍເອົາລົງມາຕັ້ງປະດິດສະຖານຢູ່ທີ່ປາກຖ້ຳນີ້ເອງ ໜ້າຖ້ຳນີ້ເອງ. ໄປ ນຳເຂົ້າໄປສູ່ປາກຖ້ຳກັນ ນຳໄປສູ່ໃນຖ້ຳກັນ ພາຍໃນ ຖ້ຳຂອງເພິ່ນນີ້ເປັນຖ້ຳທີ່ວ່າປອດໄພກວ່າໝູ່ ເພາະວ່າປາກຖ້ຳຫັ້ນ ແລ້ວມັນຈະມີປ້ອມພູຫັ້ນ ປ້ອມຜານີ້ບັງ. ຈະຍິງຈະລວດ ຍິງລູກສອນໄຟບໍ່ໄດ້. ຍິງບໍ່ໄດ້ແລ້ວ. ອັນນີ້ຈະເປັນຫ້ອງປ້ອງກັນ ຫຼືວ່າຫ້ອງບໍດີກາດ ບໍດີກາດ ນາຍຍາມ ຜູ້ປົກປັກຮັກສາຄວາມປອດໄພເນາະ ນາຍຍາມເນາະ. ເຈົ້າ ນຳເຂົ້າມາຂ້າງໃນແລ້ວ ເຂົ້າມາຮອດຂ້າງໃນຖ້ຳແລ້ວ. ອັນນີ້ເປັນ ຫ້ອງນີ້ຖືວ່າເປັນຫ້ອງເຮັດວຽກຂອງເພິ່ນ ບາງຄັ້ງກໍເປັນຫ້ອງປະຊຸມ. ອໍ ເຈົ້າ. ເພິ່ນນີ້ຮັບຜິດຊອບວຽກງານແນວລາວຮັກຊາດ ເປັນຜູ້ເຕົ້າໂຮມຄວາມສາມັກຄີລະຫວ່າງຊົນຊາດຊົນເຜົ່າ. ເຈົ້າ. ກໍຈະມີຕົວແທນຂອງຊົນເຜົ່າມົ້ງ ກໍຄືທ່ານ ໄຟດ່າງ ເລົາເຣຍາວ ແລ້ວຈະມີທ່ານ ສີທົນ ກົມມະດຳ ເປັນຮອງປະທານ ກໍຄືເປັນຕົວແທນຂອງຊົນເຜົ່າລາວເທິງ. ເຈົ້າ. ແລ້ວເພິ່ນຈະມາສົ່ງສຽງວຽກກັນຢູ່ນີ້. ເຈົ້າ. ອັນນີ້ແມ່ນຫ້ອງເກັບສະບຽງອາຫານ ເກັບມ້ຽນເອກະສານ ຂໍໂທດຂໍອະໄພ. ອໍ ຫ້ອງເກັບມ້ຽນເອກະສານ. ເປັນປຶ້ມບໍ ເປັນເອກະສານສຳຄັນ. Documentary room. ເຈົ້າ. ເປັນຫ້ອງນອນເພິ່ນ. ເປັນຫ້ອງນອນຂອງທ່ານສຸພານຸວົງ. ແລ້ວເພິ່ນຈະ ທຸກຖ້ຳນີ້ເພິ່ນຈະສ້າງຫ້ອງນອນຢູ່ແປະກັບຫ້ອງອາພິດເຄມີ ເພາະວ່າເວລາສຸກເສີນ ຫຼົບງ່າຍ ແມ່ນ ຈະໄດ້ຫຼົບງ່າຍເນາະ. ຫ້ອງນອນຂອງເພິ່ນ ຕຽງນອນກໍຕັ້ງແຕ່ສະໄໝນັ້ນແຫຼະ. ອັນນີ້ກໍເປັນຫ້ອງປັບອາກາດ ຫ້ອງປັບອາກາດ ຫ້ອງປັບອາກາດ ເຮັດໃຫ້ອາກາດສົດຊື່ນ ຫາຍໃຈໄດ້ຢ່າງປອດໄພ ຕ້ານສານພິດເຄມີຕ່າງໆ ທີ່ອາດຈະເກີດມີຂຶ້ນຢູ່ໃນ ຫ້ອງນອນລູກສາວ ແລະ ຫ້ອງນອນລູກຊາຍ. ເພິ່ນມີລູກຢູ່ 10 ຄົນ. ໂອ້ ລູກສາວສອງຄົນ ແລະ ລູກຊາຍແປດຄົນ. ແຕ່ວ່າໃນຊ່ວງສົງຄາມເພິ່ນຈະສົ່ງໄປຮຽນຢູ່ຕ່າງປະເທດສ່ວນຫຼາຍ. ອໍ ແຕ່ວ່າຕົວນີ້ມັນນະເອົາເມຍຫວຽດເນາະ. ແມ່ນ ເມຍ ພັນລະຍາເພິ່ນເປັນຄົນຫວຽດ. ແມ່ນລະ ອັນນີ້ເປັນຫ້ອງລູກຊາຍ ຫ້ອງລູກສາວ ນີ້ມີຫ້ອງ ອັນນີ້ແມ່ນຫ້ອງກວດສຸຂະພາບ. ເພິ່ນຈະມີແພດໝໍປະຈຳຕົວເພິ່ນ ທ່ານໝໍຈະນອນຫ້ອງນີ້. ທ່ານໝໍປະຈຳຕົວຢູ່ກັບນີ້ເລີຍ. ອັນນີ້ເປັນຫ້ອງຂອງທ່ານດັອກເຕີ ຫ້ອງທ່ານໝໍ ຫ້ອງນອນທ່ານໝໍ. ອັນນີ້ກໍຄື ອັນນີ້ເປັນຫ້ອງຮັບປະທານອາຫານ. ອໍ ເຈົ້າ. ແລ້ວກໍຈະມີຫ້ອງອາບນ້ຳ dining room ຫ້ອງຮັບປະທານອາຫານ. ມາເບື້ອງຊ້າຍມືຫ້ອງນີ້ ນ້ຳນີ້ ໃນລະດູຝົນຈະມີນ້ຳໄຫຼໜ້ອຍຈາກຟ້າລົງ. ໂອ້ ແຕ່ວ່າ ລະດູແລ້ງຕ້ອງໄດ້ຕັກມາໃສ່ ໃຊ້ນ້ຳທຳມະຊາດ. ລະດູໜາວ ລະດູຝົນໃຊ້ນ້ຳທຳມະຊາດ. ອັນນີ້ຫ້ອງນ້ຳສຸກເສີນ ຫ້ອງນ້ຳສຸກເສີນເນາະ ຊຶ່ງເປັນສະໄໝນັ້ນ ສະໄໝແທ້ໆ. ເຈົ້າ. ອອກມາເບິ່ງຂ້າງນອກ ຊຶ່ງເປັນຊານລະບາຍອາກາດ. ມາຂ້າງນີ້ຈະມີເຮືອນຄົວຢູ່ນີ້ອີກ. ແລ້ວເຕົາໄຟນີ້ເພິ່ນກໍອອກແບບເປັນ ແບບວ່າດັງເທື່ອດຽວຕົ້ມໄດ້ສາມໝໍ້ ໝໍ້ໜຶ່ງຕົ້ມນ້ຳ ໝໍ້ໜຶ່ງໜຶ້ງເຂົ້າ ໝໍ້ໜຶ່ງແຕ່ງກິນ. ເຈົ້າ. ແນວເທື່ອດຽວ. ເຈົ້າ. ໃຊ້ເຕົາດຽວ ກອງໄຟກອງດຽວນີ້ເລີຍ. ເຈົ້າ. ຕົວນີ້ກໍເປັນຫ້ອງຄົວ ເປັນຫ້ອງຄົວ. ໄປວ່າຍາວ ແລ້ວໄປຕໍ່ທາງໃຕ້ເນາະ. ກະປາກົດວ່າເທົ່ານີ້ແຫຼະເນາະ ກະເທົ່າທີ່ສາມຫ້ອງ ເທົ່າທີ່ສາມເຫັນມາ ສາມຖ້ຳນີ້ກະແມ່ນຖ້ຳຂອງ ຖ້ຳທີ່ໃຫຍ່ທີ່ສຸດ ໃຫຍ່ກວ່າໝູ່ ກະຄືຖ້ຳຂອງທ່ານໄກສອນ ພົມວິຫານ. ເພິ່ນຈະມີທົ່ງນາ ທີ່ເປັນໜ້າຜາສູງຊັນ ເພື່ອເປັນການປ້ອງກັນການມາຍິງທາງອາກາດຂອງສັດຕູ. ຍິງບໍ່ໄດ້ແລ້ວ ເພາະວ່າມັນມີເປັນແຜ່ນກະດານ ເປັນແຜ່ນອັນນີ້ຕັນຢູ່ນີ້ແລ້ວ ຈົນທາງໃດຊິມາຍິງເຂົານີ້ບໍ່ໄດ້ແລ້ວ. ອັນນັ້ນແມ່ນສົງຄາມສະໄໝເກົ່າເນາະ. ຖ້າວ່າສົງຄາມວິທະຍາສາດສະໄໝນີ້ ກໍອາດຈະມີເງື່ອນໄຂທີ່ໃຫ້ເຂົາມາທຳລາຍໄດ້ຄືກັນ. ແຕ່ຍັງດີຢູ່ຢ່າງໜຶ່ງ ແຕ່ວ່າເຂົາບໍ່ຮູ້ຈັກ ທາງສັດຕູນະບໍ່ຮູ້ຈັກດອກ ຮ່ອງຮອຍ ບໍ່ຮູ້ຈັກວ່າຖ້ຳໃຜຢູ່ຖ້ຳໃດ. ໄປ ນຳໄປຫາຖ້ຳໃໝ່ ກໍຄືຈະເປັນຖ້ຳຂອງທ່ານຄຳໄຕ ສີທັນດອນ. ດຽວນີ້ກຳລັງອອກຈາກຖ້ຳຂອງທ່ານສຸພານຸວົງເນາະ. ນີ້ກໍຄືພົບກັນຢູ່ຖ້ຳນັ້ນເລີຍ ທາງລົງຈາກຖ້ຳຂອງທ່ານປະທານສຸພານຸວົງເນາະ. ແລບດຳ ນ້ຳລາຍ ໂອ້ຍ ນ້ຳລາຍ ນ້ຳລາຍ. ປາກຖ້ຳ ໝື່ນໄຂ ໝື່ນໄຂເຈົ້າ. ທາດອັດກະດູກຂອງລູກຊາຍກົກຂອງເພິ່ນ ທີ່ຖືກລອບສັງຫານຢູ່ໃນເຂດເມືອງຫົວພັນນີ້ແຫຼະ. ດຽວນີ້ອັດຖິກະດູກກໍແມ່ນມາບັນຈຸໄວ້ທີ່ນີ້. ສວຍງາມ ສວຍງາມ. ບ່ອນເຂົາຂາເດີນທາງໄປທາງນັ້ນ ລົງໄປທາງນັ້ນ. ເມືອງຫຍັງກໍເພິ່ນບອກກິນ ຊຽງຊື່. ສັດຕູຮູ້ ງາມເລີຍ ໃຜເປັນໃຜ. ງາມຫຼາຍ ງາມຫຼາຍ. ໄປພົບກັນຢູ່ທີ່ຖ້ຳຂອງທ່ານຄຳໄຕ ສີທັນດອນ.